ງບໍ່ເນາະ? ເຖິງ ເອົາຕາງອຍ. ເອົາຕາງອຍ. ໂດຍ. ໂອ້ ອອກສະຫຼາດແທ້. ລາວເອົາຕາງອຍໂລດໄດ໋. ລາວນອນຜູ້ດຽວເລີຍກາງຄືນນະ. ແມ່ນບໍ່ກິດ ຫຼືກັບໃຜ? ຜູ້ດຽວນະ. ໂດຍ. ວ້າ ຄືເກັ່ງແທ້ວະ. ນ້ອຍໆໜຶ່ງເນາະ 10 ປີໜຶ່ງ ໜຶ້ງເຂົ້າໜຶ້ງນ້ຳກິນເອງ ນອນຜູ້ດຽວໄດ້. ເຮັດກິນເອງກໍເປັນ. ໄດ້. ເຮັດກິນເອງໄດ້ ລ້ຽງຕົວເອງໄດ້ນະ. ເກັ່ງນະ ນ້ອງແກ້ວຟ້າ ເກັ່ງ. ຢູ່ເຮືອນຫຼັງບັກມັນລົ້ມ ບໍ່ໄດ້ຢູ່ຜູ້ດຽວ. ໄດ້. ອ້າຍລາວນັ້ນ ຄັນບໍ່ຈ້ອຍ ອ້າຍນະໄປຢູ່ກັບອ້າຍໃນຫ້ອງ ຫ້ອງອ້າຍຕົວນອກພຸ້ນ. ນັ້ນຄືອ້າຍມາຕອນຄືນ ກໍເຈົ້າບໍ່ຮູ້ຊ້ຳ ເຈົ້ານອນຢູ່ໃນເນາະ. ໂດຍ. ເຈົ້າລັອກໄວ້ເບິດບໍ່? ໂດຍ. ອ້າຍມີກະແຈຢູ່ແລ້ວ ອ້າຍມາ ອ້າຍນອນຢູ່ພຸ້ນ. ຫ້ອງກະແຈໄວ້ໃນຫ້ອງ. ກະແຈຫ້ອງອ້າຍກໍເຈົ້າເອົາໄວ້. ໂດຍ. ເຈົ້າຕ້ອງໂທໃສ່ເຈົ້າກ່ອນໄດ້ບໍ່? ເຮົາບໍ່ມີເຟສລາວຂ້າງໃນ ລາວຕ້ອງມາ ລາວກໍຕ້ອງເອີ້ນເຮົາ ລາວຈຶ່ງຈະໄດ້ເຂົ້າຫ້ອງ. ເຟສອ້າຍກໍບໍ່ມີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ເປີດພາບຂຶ້ນກໍໄດ້ພີ່ນ້ອງເອີຍ ມາແວ່ເບິ່ງນ້ອງສາຍຟ້າ ເພາະວ່າມັນເປັນທາງຜ່ານພໍດີ. ເຫັນເດ້ ລົດເຮົາຈອດຢູ່ນີ້ ຜ່ານມາແຕ່ໄປງານແຕ່ງຂອງຍາຍມົດເນາະ. ຖ້າເຮົາເມືອເຮົາກໍເລີຍແວ່ເບິ່ງພີ່ນ້ອງເອີຍ ທາງເຮົາຜ່ານ ເພາະວ່າເຫັນຫຼາຍມື້ແລ້ວລະ. ຄອຍເບິ່ງເຫັນຄົນມາຖ່າຍເຕັມຢູ່ ແຕ່ວ່າເຮົາກໍບໍ່ໄດ້ແວ່ຈັກເທື່ອພີ່ນ້ອງເອີຍ. ພໍດີວ່າມານີ້ເມືອແຕ່ເວັນແດ່ຈັກໜ້ອຍ ເມືອຈາກເຮືອນຍາຍມົດ ກໍເລີຍແວ່ມາເບິ່ງຈັກເລັກຈັກໜ້ອຍກ່ອນພີ່ນ້ອງເອີຍ. ປາດໂທ້ ຄັ້ງແລກເດ້ນີ້ພີ່ນ້ອງເອີຍ. ອ້າວ ສະບາຍດີເດີ. ສະບາຍດີ. ມາທາງໃດ? ມາແຕ່ງານແຕ່ງຍາຍມົດ. ຮະ? ງານແຕ່ງຍາຍມົດກັບພໍ່ຈ້ອຍ. ອໍ ປາດໂທ້ ມາແຕ່ດົນ ຖ່າຍແລ້ວລະບໍ່ນີ້? ແລ້ວເບິດແລ້ວ ຊິອອກແລ້ວວ່າ. ອໍ ແທັກຊີຜູ້ແລ້ວ. ແມ່ນຫຍັງອັນນີ້? ແມ່ນຫຍັງອັນນີ້? ຮະ? ວັດໃດນີ້? ເມຍບໍ່? ນ້ອງ. ອໍ ຊ່າງວ່າແທ້. ໂອ້ ຂາກ້ອງຄັກເນາະ. ຄັກບໍ່? ຊື້ໄໝ? ຂ້ອຍຊິຂາຍໃຫ້. ແລ້ວຊື້ນຳເຮົາເດ້ຊະ. ມັນຫັກແລ້ວ. ຫັກແລ້ວ. ດຽວອັນນີ້ຊື້ໃໝ່ກໍຫັກອີກແລ້ວນີ້. ນີ້ ໂອ້ຍ ມັນເອົາໄປຍາກ ມັນໃຫຍ່. ໂອ້ຍ ລົດໃຫຍ່ຢູ່. ຂີ່ລົດຄັນບັກໃຫຍ່. ມັນໃສ່ຖົງນ້ອຍ. ເບິ່ງລົດຈັກຍັງ ເບິ່ງລົດເຮົາອະ ຍິງມາໄດ້. ໄປ ນ້ອງສາຍຟ້າຢູ່ບໍ່ດຽວນີ້? ໂດຍ ຢູ່ ຢູ່. ເຂົ້າໄປທັກທາຍເພິ່ນກ່ອນເດີ. ໂດຍ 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 ເອົາ ເອົາ ເອົາ. ອໍ ຕົວສະອາດແທ້ນີ້. ເອົາ ເຄີຍເຫັນແຕ່ໃນຄລິບ ບັດນີ້ມາເຫັນຕົວຈິງ. ນ້ອງສາຍຟ້າຢູ່ກັບໃຜເຮືອນອັນນີ້? ສະບາຍດີນ້ອງລະ. ເອງໄດ໋ນ້ອງສາຍຟ້າເນາະ. ຜູ້ດຽວບໍ່? ຮະ? ໂດຍ. ອໍ ແຕ່ບໍ່ຈ້ອຍເນາະ ເປັນຜູ້ນ້ອງເນາະ. ບໍ່ນຸ່ງກໍບໍ່ໄດ້ມາຈັກມື້ແລ້ວ? ສອງ. ມື້ນີ້ກໍບໍ່ໄດ້ມາເນາະ. ເອົາວາງໄວ້ກອງນ້ຳ ບໍ່ນຸ່ງ. ຮະ? ບໍ່ນຸ່ງແລ້ວ ເພິ່ນບອກວ່ານ້ອງເຂົາຍັງໄປມອບເງິນໃຫ້ເຂົາຢູ່. ບໍ່? ຈະໂທຫາລາວບໍ່? ໂທຢູ່ ໂທຄລິບນະ ໂທຫາຄື. ນີ້ເນາະ ເຮືອນນ້ອງສາຍຟ້າ. ນອນຫ້ອງໃດນ້ອງ? ນອນຫ້ອງນັ້ນ. ໂອ້ ໃຜຊິນອນຫ້ອງນີ້ນະ? ຫ້ອງກາງ ເອົາໄວ້ເກັບເຄື່ອງ. ໄວ້ເກັບເຄື່ອງ. ເອົາໄວ້ປະຕູມັນລົງ ບໍ່ທັນເຮັດອັນລັອກບໍ່? ອໍ ເຈົ້ານ້ອງສາຍຟ້າລັອກເຖິງບໍ່ເນາະ? ເຖິງ ເອົາຕາງອຍ. ເອົາຕາງອຍ. ໂດຍ. ໂອ້ ອອກສະຫຼາດແທ້. ລາວເອົາຕາງອຍໂລດໄດ໋. ລາວນອນຜູ້ດຽວເລີຍກາງຄືນນະ. ແມ່ນບໍ່ກິດ ຫຼືກັບໃຜ? ຜູ້ດຽວນະ. ໂດຍ. ວ້າ ຄືເກັ່ງແທ້ວະ. ນ້ອຍໆໜຶ່ງເນາະ 10 ປີໜຶ່ງ ໜຶ້ງເຂົ້າໜຶ້ງນ້ຳກິນເອງ ນອນຜູ້ດຽວໄດ້. ເຮັດກິນເອງກໍເປັນ. ໄດ້. ເຮັດກິນເອງໄດ້ ລ້ຽງຕົວເອງໄດ້ນະ. ເກັ່ງນະ ນ້ອງແກ້ວຟ້າ ເກັ່ງ. ຢູ່ເຮືອນຫຼັງບັກມັນລົ້ມ ບໍ່ໄດ້ຢູ່ຜູ້ດຽວ. ໄດ້. ອ້າຍລາວນັ້ນ ຄັນບໍ່ຈ້ອຍ ອ້າຍນະໄປຢູ່ກັບອ້າຍໃນຫ້ອງ ຫ້ອງອ້າຍຕົວນອກພຸ້ນ. ນັ້ນຄືອ້າຍມາຕອນຄືນ ກໍເຈົ້າບໍ່ຮູ້ຊ້ຳ ເຈົ້ານອນຢູ່ໃນເນາະ. ໂດຍ. ເຈົ້າລັອກໄວ້ເບິດບໍ່? ໂດຍ. ອ້າຍມີກະແຈຢູ່ແລ້ວ ອ້າຍມາ ອ້າຍນອນຢູ່ພຸ້ນ. ຫ້ອງກະແຈໄວ້ໃນຫ້ອງ. ກະແຈຫ້ອງອ້າຍກໍເຈົ້າເອົາໄວ້. ໂດຍ. ເຈົ້າຕ້ອງໂທໃສ່ເຈົ້າກ່ອນໄດ້ບໍ່? ເຮົາບໍ່ມີເຟສລາວຂ້າງໃນ ລາວຕ້ອງມາ ລາວກໍຕ້ອງເອີ້ນເຮົາ ລາວຈຶ່ງຈະໄດ້ເຂົ້າຫ້ອງ. ເຟສອ້າຍກໍບໍ່ມີ. ໂດຍ. ເອົາແລ້ວ ເປັນຫຍັງຄືບໍ່ເອົາເຟສອ້າຍ? ລືມ. ລືມ. ບໍ່ໄດ້ເອົາເຟສກັນ. ແມ່ນບໍ່ ຢູ່ນຳກັນຕະຫຼອດ ຄືຊິມາເອົາຜິດກັນ? ຍັງກະຄ້ານຊິຫຼິ້ນແຕ່ເກມເລີຍ ຊວນກັນຫຼິ້ນເກມທຸກມື້ເລີຍ. ຢ່າຫຼິ້ນຫຼາຍເດີໂທລະສັບເດີ. ຈັກໜ້ອຍເລີຍ ຍິງກັນ ນັ່ງຢູ່ກໍຍິງໆໆໆນະ ຈັກໜ້ອຍຫຼົງເວົ້າເລີຍ. ມີແຕ່ເວົ້າວ່າຍິງກັນຕະຫຼອດເດ້ ນັ່ງຢູ່ກໍ ມັນເດີເດ້ ຫຼິ້ນເກມບໍ? ມັນບໍ່ໄດ້ ເຮົາບໍ່ໄດ້ຫຼິ້ນເກມກັນນະ. ເຈົ້າຫຼິ້ນເກມຫຍັງກັນ? ຫຼິ້ນເກມ ເຮົາກໍຫຼິ້ນເປັນຊ່ວງ. ເຮົາຫຼິ້ນ ບາງເທື່ອກໍຕາດຽວເຮົາກໍອອກມາຫຼິ້ນ. ອໍ ຕາດຽວບາງເທື່ອເຮົາກໍບໍ່ໄດ້ຫຼິ້ນນະ. ເຮົາບໍ່ໄດ້ຊື້ຫຼິ້ນ. ໂດຍ ໂດຍ. ດົນໆຫຼິ້ນເທື່ອໜຶ່ງ. ດົນໆທີໜຶ່ງ. ໂດຍ. ບໍ່ຢາກຫຼິ້ນຫຼາຍ. ຈັກຄົນແດ່ມາມື້ຫາເຈົ້າມື້? ບ່າວໄລ ແລ້ວກໍອ້າຍປັດໄຊ ແລ້ວກໍບ່າວແກ້ວ. ບ່າວແກ້ວກໍເຂົ້າມາ? ໂດຍ. ມີຫຍັງບໍ່ເຫງົາປານໃດມື້ນີ້ເນາະ? ໂດຍ. ວານນີ້ບໍ່ມີໃຜເລີຍບໍ? ມີແຕ່ເຈົ້າຄົນດຽວ. ວານນີ້ນະ? ໂດຍ. ວ່າຢູ່ ຂ້ອຍມາເອີ້ນຕອນແລງໂດດບໍ່ເຫັນ. ເຮົາໄປຊື້ບັດນີ້. ໄປຊື້ບັດມື້ວານນີ້ເນາະ? ແມ່ນ ເຮົາເບິດ ເຮົາກໍແບບ ນຶກຄິດ ຂ້ອຍຄິດວ່າເຈົ້າໄປຫານຳອ້າຍເຈົ້າບໍ? ບໍ່. ບໍ່ໄດ້ເຄີຍໄປນຳບໍ? ບໍ່. ຈົນເທົ່າລາວມາເອງບໍ? ໂດຍ. ປົກກະຕິລາວໄປດົນຈັກມື້? ປົກກະຕິລາວໄປ ລາວໄປນະ ທິດໜຶ່ງ. ທິດໜຶ່ງຍັງມາ? ວ່າດອກ. ບໍ່ແທ້ເລີຍ. ລາວໄປ ລາວກິນເຂົ້າຢູ່ໃສຊະ? ຢູ່ເຮືອນໝູ່ເພິ່ນ. ໄປເຮັດວຽກບໍ່? ຫາເຮັດວຽກບໍ່? ບໍ່ນະ ໄປຫຼິ້ນເກມ ບາງເທື່ອກໍໄປຫາປາ. ລາວເຄີຍເອົາມາໃຫ້ກິນຢູ່ບໍ່? ເຄີຍຢູ່ ໄປກິນນຳເທື່ອໜຶ່ງ. ອໍ ບໍ່ໄດ້ ເຄີຍຢູ່ ເພິ່ນເອົາມາໃຫ້. ເປັນເງິນເດ້ ເປັນສົມມຸດວ່າລາວໄປເຮັດວຽກໄດ້ເງິນ ລາວເອົາມາໃຫ້ເຈົ້າຢູ່ບໍ່? ບາງເທື່ອກໍເອົາໃຫ້ ບາງເທື່ອກໍບໍ່ໄດ້ເອົາໃຫ້. ແລ້ວແຕ່ບັດລາວໄດ້ໜ້ອຍຫຼາຍໆເນາະ. ໂດຍ. ບັດລາວໄດ້ຫຼາຍລາວກໍແບ່ງໃຫ້ເນາະ. ເຮົາເງິນ ເວລາເຮົາໄປຊື້ບັດ ເງິນເຮົາບັດນີ້ຍັງເຫຼືອ 20,000 ຄືເກົ່າ. ມັນເປັນແນວໃດຄືວ່າຍັງເຫຼືອ 20,000 ຄືເກົ່າ? ເອົາເສກມາໄດ້. ເສກມາໄດ້. ເອົາ ຊ່າງເວົ້າແທ້. ເຮົາ ບ່າວແກ້ວເອົາໃຫ້. ບ່າວແກ້ວເອົາໃຫ້ມື້ເຊົ້ານີ້ 20,000. ເຈົ້າກໍຢາກໄດ້ຢູ່ບໍ່ເນຍ ຄຳໝາຍເຮົານີ້? ຮະ? ບັດໃດ ເອົາບັດໃຫ້ໄດ້. ມີຕິບັດ? ມີຢູ່. ເທົ່າໃດ? ໃບລະໃບນີ້ແຫຼະ ຊິຢາກໄດ້ຫຼາຍດີບໍ່ຊະ? ຢາກເຕີມເປັນເດືອນ. ຢາກເຕີມເປັນເດືອນພຸ້ນ? ໂອ້ຍ ອ້າຍບໍ່ມີໃຫ້ແລ້ວ ຢາກເຕີມເປັນເດືອນ. ເຕີມກໍເຕີມບັດໜຶ່ງ ເຕີມບໍ່ແມ່ນເລີຍ. ຮະ? ເຕີມ ບັດໜຶ່ງເນາະ. ໂດຍ ເຕີມທີ່ ເຕີມບໍ່ແມ່ນໂລດ. ເຕີມບໍ່ແມ່ນ ບໍ່ແມ່ນເບິດ ເຂົາບອກມັນເບິດບັດນີ້ກໍຍັງບັດໜຶ່ງ. ເຕີມບໍ່ແມ່ນ ໃຫ້ບັດໜຶ່ງຫັ້ນແຫຼະ. ເອົາໄປຫຍັງບັດວ່າເຈົ້າເຕີມນະມື້ວານນີ້? ເຕີມມາກໍຢ້ານມັນເບິດໄວ. ເຈົ້າເຕີມເທົ່າໃດນະວານນີ້? 10,000. ເຕີມ 10,000. ໂດຍ. ບໍ່ແມ່ນຊິໝົດແລ້ວບໍ່ຈັກ. ເງິນນຳແມ່ບີມີຢູ່ 500,000. ເພິ່ນໃຫ້ເຕີມເປັນເດືອນບໍ່? ເງິນເຮົາບໍ່ລອ ເຈົ້າຝາກໄວ້ບໍ່? ໂດຍ. ເຈົ້າຝາກໄວ້ນຳລາວ? ໂດຍ. ດຽວຈະໃຫ້ບັດໜຶ່ງ. ຜູ້ໃຫຍ່ໃຈດີຝາກມາໃຫ້ເຮົາ ເຮົາກໍເລີຍຝາກໄວ້ນຳລາວ. ຢ້ານມັນເຮຍໄວ້ນຳເຈົ້າເນາະ. ເອົາ ຈະໄດ້ບັດຂູດແລ້ວບໍ່ຈັກອັນນີ້. ຈັງຂູດ. ເຈົ້າຊິເຕີມເຂົ້າບໍ່? ເຕີມນຳແມ ເຕີມນຳແມ. ເຕີມຍອມ. ຮະ? ເຕີມບັດຊື້ຍອມ ບໍ່ຍອມ. ຂູດໄດ້ນະ. ອໍ ໃຊ້ໃຫ້ຂູດອີກອັນນີ້ ມາໃຫ້ແລ້ວຍັງໃຊ້ຢູ່. ມາໃຫ້ແລ້ວໃຊ້ເລີຍ. ເມື່ອກີ້ເຮົາຫຼິ້ນເກມ ມັນລືມປິດ ມີບັນຫາ ມາຫຼິ້ນເກມອີກ. ແລ້ວ ປິດໄວ້ແຫຼະເນາະ ເປີດໄວ້ຕະຫຼອດມັນກະອັນນັ້ນແຫຼະ ຫຼິ້ນເກມກະມັນກະຮ້ອນແລ້ວບໍ? ໃຄຢູ່ ອັນເພິ່ນມີອັນໂຊລາເຊວໃຫຍ່ແຫຼະເນາະ ມີແນວສາກແຫຼະ ແຕ່ກີ້ຍັງວ່າແບັດເບິດແບັດຫຍັງແນ່. ພໍ່ຕູ້ບໍ່ໄດ້ມາບໍ່ຊັ້ນ? ຖ້າຂ້ອຍມີຜູ້ຕິດຕາມ 100,000 ອີກແມ ມັນເລີແລ້ວບໍ່ພີ່ ໂທລະສັບນະ? ຫາເລີກວ່າເກົ່າອີກ ເຈົ້າມາໜຶ່ງເຂົ້າອັນໜຶ່ງໂລດເດ້. ບໍ່ ເລີເລື້ອຍໆ. ໂອ້ຍ ລະຫັດຫຍັງລະຫັດນະ? ຫັດຈຳອັນເກົ່າໂລດ. ເຈົ້າ ໂທລະສັບ ຊ່ຳເຮົາເລີຍ. ສະແກນເລີຍ. ມົວແທ້ອັນນີ້ QR code ເຈົ້ານີ້ ມົວສຸດແຫຼະ. ຍັງມີຮອດອັນນັ້ນບໍ່ດຽວນີ້? ເຕີມບັດ. ເຕີມບັດ. ໂດຍ. ປ້າ ຄາລະກ້ອງມັນບໍ່ແຕ່ງອັນນີ້. ເພບໍ່? ມັນເພແລ້ວກີ້ ບໍ່ໄດ້ຊື້ເລີຍ ຍັງຄາເສຍດາຍເງິນ ຊື້ອັນໜຶ່ງ ບັດວິດອັນໜຶ່ງ. ເຮົາບໍ່ໄດ້ຊື້ຈັກເທື່ອ ເນາະວ່າຈ້ອຍ. ມື້ນັ້ນມັດເອົາແລ້ວວ່າຈ້ອຍ ຄຸນວ່າ. ມັດເອົາເລີຍ. ເຕີມເນັດໃຫ້ເພິ່ນນະ ເຕີມບັດໃຫ້ເພິ່ນ 10 ພັນວ່າ. ອ້າຍໄປທາງໃດບາດ ອ້າຍກໍບໍ່ຍອມມາຫານ້ອງເລີຍ. ເຂົ້າໄດ້ເລີຍນີ້ເນາະ. ໂດຍ. ສະໝັກລະ. ຍັງບໍ່ໄດ້ສະໝັກແລ້ວ ເນັດເກົ່າເຈົ້າທັນໄດ້ເບິດ ໃຫ້ເນັດເກົ່າເຈົ້າເບິດກ່ອນ. ເນັດເກົ່າເຈົ້າເບິດພຸ້ນແຫຼະຈັ່ງສະໝັກ. ເຈົ້າກໍຢ່າຫຼິ້ນຫຼາຍ ຢ້ານມັນເບິດໄວ. ໂດຍ. ຫຼິ້ນຫຼາຍມັນນັ້ນແຫຼະ. ແລ້ວແຕ່ກີ້ຊິເປັນຫ້ອງຄົວບໍ່? ໃຊ່ ຄືຈັ່ງໜ້າຕ່າງ. ບໍ່ ລະບາຍອາກາດຊື່ໆ ມັນເອົາເດ້. ຫ້ອງລົມ. ເຮົາຜ່ານທາງນີ້ຄູ່ມື້ ບໍ່ໄດ້ແວ່ມາເບິ່ງເນາະ ແວ່ມື້ແລກໄດ້ນີ້. ເມື່ອວານນີ້ຂ້ອຍແວ່ຢູ່ ເມື່ອວານແວ່ໄປແວ່ມາ. ກໍຫ້ອງຫຍັງນັ້ນນະ? ແລງຂ້ອຍກໍແວ່ ແຕ່ບໍ່ ຫ້ອງຄົວ. ບໍ່ແມ່ນຫ້ອງນ້ຳບໍ່ນັ້ນ? ແມ່ນ ຫ້ອງນ້ຳມີແລ້ວ. ກໍ່ເອງເລີຍ. ຢູ່ໃສລະກໍ່ຫ້ອງຄົວ? ເດ້ ອັນນັ້ນແຫຼະ. ນັ້ນແຫຼະ. ຮະ? ໂຕນ້ອຍໆ ຫັ້ນແຫຼະ. ໂດຍ. ຂ້ອຍລະວ່າຄອກໄກ່ ເຫັນໄກ່ເຕັມຢູ່. ບໍ່ແມ່ນ. ມັນຍັງບໍ່ແລ້ວເດ້. ຍັງບໍ່ແລ້ວ ທັນໄດ້ເຮັດ. ຄອຍເບິ່ງໄກ່ເປັນຮ້ອຍຢູ່ຫັ້ນ. ໄກ່ເຈົ້າບໍ່? ໂດຍ ໄກ່ເຮົາເອງ. ໂອ້ ແບບມັນແລ້ວມັນຍັງໄດ໋ ຄືກະອັດປະຕູປະຕ່າງໄວ້ ມັນກະ ໃຜກໍບໍ່ເຂົ້າແລ້ວ. ນ້ອງສາຍຟ້າບໍ່ຈັກຊື່ຈັກຄົນບໍ່ລະນີ້? ໃຜນະ? ລືມແລ້ວ. ບໍ່ຮູ້. ລືມແຫຼະ. ລືມແລ້ວ. ບໍ່ຮູ້. ບໍ່ລືມໃຜເລີຍ. ບໍ່ຮູ້ ມັນກໍລືມແລ້ວ. ບໍ່ລືມໃຜເລີຍດຽວນີ້. ເປັນແນວໃດຄືບໍ່ລືມ? ເຄີຍເຫັນຂ້ອຍຢູ່ບໍ່? ເຄີຍເຫັນບໍ່? ບໍ່. ໝັ້ນໃຈ? ເຄີຍເຫັນຕອນນັ້ນວ່າ ແຕ່ຈຳບໍ່ໄດ້. ບໍ່ຈື່ບໍ່? ຕ້ອງມາຖາມຢູ່ບໍ່? ແມ່ນເນາະ. ຄັນເຈົ້າມາຄ່ຳມາຫຍັງກໍແວະມານອນນຳລາວກໍໄດ້. ໃຫ້ນອນຢູ່ບໍ່? ບໍ່ຈ່ອຍມານອນນຳ. ມີບັນຫາ? ບໍ່ມີບັນຫາ ນອນໄດ້. ບໍ່ຍ່ຽວໃສ່ກັນບໍ່ຊັ້ນ? ບໍ່. ເກັບ ຢ່າຍ່ຽວແຫຼະ. ເກັບຄ່ານັ້ນ ເກັບຄ່າເຊົ່ານອນຄືນລະ 1,000 ບາດໂລດນຳບໍ່ຈ່ອຍເນາະ. ບໍ່ເກັບບໍ່? ບໍ່ເກັບ. ຊື້ອັນຂະໜົມມາໃຫ້ກິນກໍພໍແລ້ວເນາະ ນ້ອງສາຍຟ້າເນາະ. ວ່ານ້ອງກໍຍັງມານອນ. ຈັກມື້ລະເພິ່ນມານອນນຳເຈົ້າ? ຫຼາຍມື້ເຕີບໄດ້. ແຕ່ລາວມາເຮັດວຽກ ລາວເຮັດວຽກນຳເຮົາ ລາວນອນຢູ່ພີ້ຕະຫຼອດ ແຕ່ພໍລາວມາມັນຊິເປືອງນ້ຳມັນ. ໄກເດ້. ລາວມາທາງໃດລາວມາ? ລາວມານະ ທາງລຸ່ມ. ທາງພຸ້ນ. ໂດຍ. ລາວກໍຊິມາທາງໜອງດິງພຸ້ນແຫຼະ ມັນບໍ່ມີດິນຊາຍຫຼາຍ. ຄັນລາວອອກມາເສັ້ນນີ້ມັນຊິດິນຊາຍຫຼາຍ. ຊິອອກມາຍາກອີກ. ເດ້ ລາວວ່າລາວໄປທາງນາລູກຂຽນ ລາວເມືອທາງພຸ້ນລາວວ່າ. ນາລູກຂຽນນະ ມາທາງໜອງດິງເນາະ. ຄົນນ້ອຍໆໜຶ່ງເນາະ ເກັ່ງແຮງເນາະ ຢູ່ເຮືອນຜູ້ດຽວ. ແທ້ ລາວວ່າລາວເມືອທາງແຈລະມອງ. ແຈລະມອງ ສັດອອກໄປບໍ່ອິງກາວຫັ້ນນະ. ແຕ່ແມ່ນຕິ. ເນາະ ກະຊອດໄປພຸ້ນຄືເກົ່າ. ຖ້າມາແຕ່ມັນຊິດິນຊາຍ. ແມ່ນ. ແທ້ຈິງ ຖ້າເມືອລັດເມືອພີ້ນັ້ນດິນຊາຍຫຼາຍ ພີ້ມັນບໍ່ໄກ ແຕ່ວ່າດິນຊາຍຫຼາຍ ມັນຊ້າ ແຮງຊ້າ. ແມ່ນ. ມັນກໍສ່ຳໄກຄືເກົ່າເລີຍ. ບໍ່ເປືອງຄັນມີລົດໃຫຍ່. ຮະ? ຄັນມີລົດໃຫຍ່ຊິບໍ່ເປືອງ. ມັນບໍ່ມີນີ້ແຫຼະ. ອ້າວ ເຈົ້າຂີ່ລົດຫຍັງມາ? ຮະ? ຂີ່ລົດຫຍັງມາ? ລົດໃຫຍ່ກະລົດໃຫຍ່ໝູ່ ຂ້ອຍບໍ່ໄດ້ມີລົດໃຫຍ່ເດ້ຂ້ອຍ. ຂີ່ລົດໃຫຍ່ເພິ່ນມາ. ຂີ່ມານຳບ່າວ ບ່າວຫຍັງອອກໄປເນາະ ບ່າວບອດ. ເຈົ້າຈັກຊື່ລາວຢູ່ບໍ່? ລາວເຄີຍເຂົ້າມາເທື່ອ? ບໍ່ເຄີຍຈັກເທື່ອ. ຜູ້ນີ້ເດ້ຈ້ະ ເຄີຍບໍ່ພຸ້ນ? ໂອ້ໂຫ ເຮົາຈຳບໍ່ໄດ້ນະ. ຈຳບໍ່ໄດ້ເນາະ. ລາວເຄີຍເຂົ້າມາຈັກເປີເຊັນນະເທື່ອໜຶ່ງ. ບໍ່ແລ້ວ. ບ່າວແອນນຳມາ. ເຈົ້າຮູ້ຈັກບໍ່ບ່າວແອນ? ຮູ້ຈັກບໍ່ແອນ. ຂ້ອຍເຄີຍມາ ເຈົ້າຂຶ້ນກໍຂໍຢູ່. ນັ້ນນະ. ເຈົ້າຈຳໄດ້ບໍ່ລະ? ຈຳໄດ້. ຫັ້ນເດ. ຈຳໄດ້ຕອນມາຄູນເຮືອນນະ ຕອນຄູນເຮືອນນະ. ຄູນເຮືອນກໍຄູນເຮືອນ. ບ່າວແອນມາເທື່ອດຽວເລີຍ ຕອນຄູນເຮືອນ ຜູ້ໃດບ່າວແອນມາ. ລາວບໍ່ໄດ້ມາເລີຍບໍ່ບາດນີ້? ໂດຍ. ເບິ່ງເຮືອນມັນກໍມາ. ຂ້ອຍມາຫານ້ອງສາຍຟ້ານີ້ປະມານສາມສີ່ເທື່ອນີ້ແຫຼະ. ສາມສີ່ເທື່ອຍັງດີກວ່າ. ຫ້າເທື່ອນີ້ແຫຼະເນາະ ຫ້າເທື່ອປະມານນີ້. ເຮົາກໍມານຳເຂົາ ມາບໍ່ແຊນ ແລ້ວກໍມານຳບໍ່ຈິດ. ແລ້ວກໍມາບໍ່ຕານຳບໍ່? ບໍ່ຕາກໍບໍ່ໄດ້ມາ ມານຳບໍ່ຈິດສອງເທື່ອ ມານຳບໍ່ແຊນເທື່ອໜຶ່ງ. ຂ້ອຍມາວານນີ້ກັບມາມື້ນີ້ເດ້. ຫ້າເທື່ອ. ສາຍຟ້າ ຢູ່ຜູ້ດຽວກໍເຮັດກິນຫຍັງສ່ວນຫຼາຍນະ ຢູ່ຜູ້ດຽວ? ອ້າວ ໃຜວະ? ໃຜຂາຍນະ? ໂອ້ ຮະ? ໃຜ? ບຸນທະວີບໍ? ແມ່ນແລ້ວ ເຮັດໝໍນັ້ນແຫຼະ. ໄກ່ບໍ? ບຸນທະວີນັ້ນແຫຼະ. ແມ່ນມັນອີ່ຫຼີ. ແມ່ນອີ່ຫຼີ ຫຼາຍດີແລ້ວເນາະ. ອ້າວ ມັນມາຫາພີ່ແລ້ວ. ອ້າຍບໍນະ? ໂດຍ. ອ້າຍເພິ່ນ. ເອີ. ມາເຮັດຫຍັງ? ອ້າຍມາບາດນະ ມີຫຍັງອັນນັ້ນນະ? ມາແລ້ວກໍຊິມານອນນຳກັນບໍ່? ແມ່ນ ເຮົາກໍບໍ່ ນອນຄົນລະຫ້ອງ. ໃຫຍ່ເດ້. ລາວໄປຄູ່ມື້ບໍ່? ບໍ່ ມື້ເພິ່ນກໍຢູ່ ມື້ກໍໄປ. ແມວຈັກໂຕ ແມວເຈົ້າມື້ວານນີ້ຄືສີແດງ? ແມວອັນນີ້ເນາະ. ສີນີ້ບໍ່? ປາດ ສີແດງກໍມີບໍ່? ມັນຫາໜູ. ຕົວດຽວນີ້ບໍ່? ຂ້ອຍເຫັນເຮືອນປະຕູຊົມ ແມວຫາໜູ ສີແດງເນາະ. ຂ້ອຍລົງນະ. ອາດຈະຝາດແລ້ວ. ແມ່ນໆ. ແມ່ນ ຢ້ານເຈົ້າກິນເບຍຫຼາຍບໍ່ຈັກ. ແມ່ນບໍ່? ໜ້າເຈົ້າ. ເອົາແລ້ວ ຢ່າເອົາຄວາມຈິງມາເວົ້ານະ ນ້ອງໃຈຫຼ້າ. ຫົວ ມັກຫົວເນາະ. ເອີ. ໂອ້. ຄັນລາວບໍ່ມີໝູ່ມື້ນີ້ນະ ຄັນລາວບໍ່ມີຄົນມານີ້ ລາວບໍ່ໄດ້ຢາກເມືອໄດ໋ ຜູ້ໃດເຂົ້າມານະ. ແມ່ນບໍ່ນ້ອງສາຍຟ້າ? ລາວຊິກ່ຽວໃຫ້ຢູ່ນຳໄດ໋ ລາວບໍ່ມີໝູ່ ລາວເຫງົາ. ໄປ ຊິໄປຂຶ້ນລົດນຳຂ້ອຍ. ໄປໃສ? ເມືອ ມັນຈັ່ງໝູ່ຫຼາຍ. ເມືອນຳຂ້ອຍບໍ່? ໄປວະ? ໄກ. ໄກເນາະ. ອັນນີ້ຮອດມື້ອື່ນແລ້ວກໍຫາເມືອບ້ານກ່ອນ. ຫາໃຜ? ນີ້ພີ່ນ້ອງເອີຍ ເຮືອນຊານ ເຈົ້າເຄີຍໄປນອນຢູ່ໝ່ອງອື່ນຢູ່ບໍ່? ຮຽບຮ້ອຍ ສະອາດຫູສະອາດຕາ. ປາດໂທ້ ໄປ ໄປເບິ່ງລອບໆ ພີ່ນ້ອງ ຊິພາໄປເບິ່ງ ເຂົ້າມາຕ້ອງເບິ່ງໃຫ້ມັນຄຸ້ມ ໃຫ້ມັນທົ່ວເຖິງ ພີ່ນ້ອງເອີຍ. ເທີນໄດ້ເຂົ້າມາແລ້ວ. ໂຕ ເດ້ ພື້ນທີ່ນີ້ເພິ່ນຊິກໍ່ກະຈອກກະແຈກ ວ່າຊິເຮັດຫ້ອງຄົວວ່າຊັ້ນ. ໂອ້ ເນາະ ສ້າງເປັນອີ່ຫຼີອັນນີ້ ໄປທົ່ວຊື່ໆ ອັນນີ້ໂຕນີ້ ກໍ່ອອກພໍດີລວງກັບຫ້ອງນ້ຳເລີຍ ແຮ່ງເຕັກເໝາະເລີຍ. ມັນຈັ່ງອັນເຂົ້າຫ້ອງນ້ຳບໍ່ຕ້ອງແຂ່ງຝົນ. ປຸດອອກມານີ້ ເຮັດປະຕູເຂົ້າໄຂແອດຂຶ້ນເຂົ້າຫ້ອງນ້ຳຫັ້ນ ເໝາະ ພີ່ນ້ອງເອີຍ. ຫ້ອງນ້ຳກໍສອງຫ້ອງບັກໃຫຍ່. ປາດເຕີ ຖືວ່າດວງນ້ອງສາຍຟ້າບໍ່ທຳມະດາ. ນ້ອງບຸນທະວີ ອ້າຍກັບນ້ອງຢູ່ນຳກັນ ພີ່ນ້ອງເອີຍ. ກໍ່ເຮືອນຄົວອອກມາພໍດີເລີຍ ເປັນເຮືອນທີ່ສົມບູນ ແລະ ກວ້າງຂວາງເນາະ. ໂອ້ ຖືວ່ານີ້ລະ ບຸນວາສະໜາ ມັນແຂ່ງກັນບໍ່ໄດ້ ພີ່ນ້ອງເອີຍ. ນ້ອງເພິ່ນກະເປັນຄົນອັດທະຍາໄສດີ ຕາມທີ່ຄຸຍເບິ່ງ ພີ່ນ້ອງເອີຍ. ມັນຊິແບບ ນ້ອງເພິ່ນກະມັກຍິ້ມເນາະ ບ່າວຈ່ອຍ. ອ້າວ ພານ້ອງເພິ່ນໄປຫຍັງບັດນີ້? ເລາະເບິ່ງບໍ່ອີກບັກຫຼ້າ? ໄປ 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 ມັນຮ້ອນແຮງນີ້. ແຕ່ເອົາ ພີ່ນ້ອງເອີຍ ທາງບໍ່ວ່າໄດ້ກໍຊິໄດ້ຈົບຄລິບລົງກ່ອນ ບາດນີ້ມັນຄ່ອຍຄ່ຳລົງແລງລະ ຊິໄດ້ພາກັນກັບກ່ອນ. ມາຄັ້ງແລກກະຖືວ່າເຫັນແລ້ວອຶ້ງ ພີ່ນ້ອງເອີຍ. ຖືວ່າຜູ້ໃຫຍ່ເພິ່ນກະຖືວ່າເປັນຄົນທີ່ຈິດໃຈດີອີ່ຫຼີພີ່ນ້ອງ ຊ່ອຍຈົນໄດ້ທັງຫ້ອງນ້ຳ ເຮືອນຊານກະຕິດກະໂລ ຕິດອີ່ຫຍັງສົມບູນແບບທາສີພີ່ນ້ອງເນາະ. ຖືວ່າເປັນດວງໂຊກຊະຕາຂອງນ້ອງເພິ່ນພີ່ນ້ອງເອີຍ. ສຳລັບຄລິບນີ້ຊິໄດ້ຂໍຈົບຄລິບສ່ຳນີ້ລະເດີພີ່ນ້ອງເດີ. ມື້ໜ້າມື້ໃນພຸ້ນລະຊິມາແວ່ຢ້ຽມຢາມໃໝ່ພີ່ນ້ອງ ເພາະວ່າທາງເຮົາຜ່ານທຸກມື້ ຖ້າເຮົາໄປຫາພໍ່ຈ່ອຍຍາຍມົດບໍ່ໄດ້ ເຮົາໄດ້ຜ່ານຂຶ້ນໄປ ເພາະວ່າເຮືອນຍາຍມົດຊິຜ່ານຂຶ້ນໄປອີກຫັ້ນນະ ຫ່າງຈາກນີ້ປະມານ 10 ກວ່າຫຼັກຂຶ້ນໄປເນາະ. ເອົ້າ ບາດນີ້ບໍ່ໄດ້ເວົ້າຫຼາຍຍາຍຫ້າງພີ່ນ້ອງ ຈົບຄລິບແລ້ວ.